ກໍສະບາຍດີທຸກຄົນ ມື້ນີ້ຊິມາດັນແຣງໃນຕົ້ນຊີຊັນ ມາເບິ່ງກັນວ່າອັນນີ້ມີຫຍັງວະ. ອໍ ຮູ້ແລ້ວ ຮູ້ແລ້ວ ເຮົາຊິເອົາເລ່ນນັກຍິງກັບ EXP ຊະ ແລ້ວເຮົາມາເບິ່ງກັນວ່າເຮົາຊິເຈີທີມຈ້າ ຫຼື ທີມສະຫຼາດ. ຮູ້ສຶກວ່າບໍ່ຄ່ອຍໄດ້ຍິນສຽງເກມ ຊິປັບສຽງເກມສັກໜ້ອຍໜຶ່ງຊະ. ແລ້ວຄືວ່າເຮົາຊິໄດ້ແບນຕົວລະຄອນເນາະ. ຂໍແບນຮັນໂຊແລ້ວກັນນະ ໂຄດໜ້າລຳຄານສຳລັບເຮົາ. ຂໍຕັດພາບໄປຕອນທີ່ເລືອກຕົວລະຄອນເລີຍເດີ. ແນ່ນອນວ່າຕານີ້ເຮົາກໍຕ້ອງຫຼິ້ນໄລລາ ແຕ່ວ່າທຸກຄົນເຫັນບໍ່ ເຫັນບໍ່ ອາກັດແທ້ງ ຈັກພິລຶກຂະໜາດ ຈັກຊິເປັນເລື່ອງບໍ່ນາ ອາກັດແທ້ງນີ້ນະ. ຢ່າເຖາະ ດຽວເຮົາຕັດເຂົ້າເກມເລີຍຊະ. ອ້າວ ຊັນລອຍປ້ອມຢູ່ ເຮົາຕ້ອງຂ້າມັນຊະເລີຍ ຊັນນີ້. ອ້າວ ລອຍປ້ອມຫຼາຍນະ ລອຍປ້ອມຫຼາຍນະ ຕາຍ ນຳໜ້າ ລອຍປ້ອມເຂົາຫຼາຍ. ເອົາ ແທ້ງເຂົາມາແຕ່ໃສວະ? ໂອ້ຍ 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 ຊິຕາຍ ໂອ້ຍ ຊິຕາຍ ຊິຕາຍ. ໂອ້ຍ ຈັກພິລຶກຂະໜາດ. ໂອ້ຍ ບໍ່ໜ້າເຂົ້າໄປພຸ່ມເລີຍ. ອ້າວ ອ້າວ ຄືຊິເຫັນຊັນໃນພຸ່ມເນາະ ຍິງເຂົ້າໄປ ໂອ້ຍ ຊິຕາຍ. ອາກັດ ດີນະ ອາກັດມາຊ່ວຍທັນ ເຮົາກໍເລີຍຍິງຟຣີອີສະປອດໄປເລີຍ ໄດ້ຄິວມາຟຣີໆ ສົມນ້ຳໜ້າບັກຊັນ. ແລະຕອນນີ້ວ່າເຮົາຄືຊິເຈີຈູລຽນເນາະ ຈູລຽນຕາຍແມ່ຕາຍ ຕາຍບໍ່ລອດ. ແລະເໝືອນຕອນນີ້ເຮົາຊິໄດ້ເຈີເວວເນາະ ເວວບໍ່ລອດແທ້ ໂອ້ ບໍ່ລອດແທ້ໆ. ແລະເວດເຮົາມັນກໍແອັກແອັກວ່າ ເໝືອນວ່າທີມເຮົາຈະໂຊໂລໄປເກັບສອງໂຕເນາະ ເກັບຈູລຽນໄປໄດ້ ສ່ວນເຮົາຊິໄປລາດເວວ ແກໄມ່ລອດແນ່ ແລ້ວກໍບໍ່ລອດແທ້ໆ. ແລະອາລູກາດເຮົາກໍແອັກແອັກວ່າ ແລ້ວມາເບິ່ງກັນວ່າເຮົາຈະຈົກບ້ານໄດ້ບໍ່. ຈັງຫວະນີ້ຈູຫຼົງແລ່ນມາໃສ່ເວດເຮົາ ເຮົາໃສ່ໄປໝັດໜຶ່ງແຕກ. ຊັນກໍຄືກັນ ຊັນຊິມາກັນປ້ອມ ແຕ່ຖືກອາລູກາດເຮົາໂດດໃສ່ ແລ້ວກໍເຈາະປ້ອມ ແລ້ວກໍຈົບເກມໄປເລີຍ. ດຽວເຮົາມາເບິ່ງສະກໍກັນວ່າໃຜໄດ້ MVP ຕານີ້ ແຕ່ຂ້ອຍໝັ້ນໃຈວ່າຕ້ອງແມ່ນຂ້ອຍທີ່ MVP ເພາະໄລລາໂຄດແບກເລີຍຕານີ້. ແມ່ນແທ້ໆ ຕານີ້ໄລລາເປັນ MVP.